ແມ່ ແມ່ ສົງໄສແຫຼະ ວ່າຢາກຢູ່ນຳເຈົ້າແຫຼະຫະ. ຢາກໄດ້ຂ້ອຍເປັນແມ່ແຫຼະຫະ. ແມ່ກໍບໍ່ມາເນາະ. ອໍ ຈະເອ ຈະເອ ລະ ຄິດຮອດແມ່ໄໝ ມັນວ່າ ບໍ່ ໄປນຳຕິ ຄິດຮອດແມ່ບໍ່? ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ. ຫັ້ນເດ້ ມາກໍພໍ້ເພິ່ນນັ່ງຫຼິ້ນຢູ່ລຸ່ມເນາະພີ່ນ້ອງເນາະ ນັ່ງຫຼິ້ນກັບລູກເພິ່ນ. ໂອ້ ມີໝາອີກເດີ້. ສະບາຍດີ. ໂດຍ ສະບາຍດີເດີ້. ເຮັດອີສັງລະນີ້? ນັ່ງຫຼິ້ນກັບລູກເຮົາ. ນັ່ງຫຼິ້ນກັບລູກ. ໂດຍ. ໂອ້ ເຮັດຫຍັງລະໄກ່? ເຮົາຊິເກືອໄກ່ນັ້ນແຫຼະ. ເກືອໄກ່. ໂດຍ. ບໍ່ໄດ້ໄປໃສວະນີ້? ມາແລ້ວ. ມາແລ້ວ. ໂດຍ. ມາແຕ່ໃສເລີຍ? ມາແຕ່ຕັດຫຍ້າ. ໂອ້ ຕັດຫຍ້າສວນບໍ່? ໂດຍ. ຝົນຕົກເນາະ. ໂດຍ ຝົນຕົກມື້ນີ້ນາງເອີຍ. ຂ້ອຍມາກໍຕົກຕາມທາງ ພໍດີເຊົາເລີຍ. ເຈົ້າ ຝົນເຊົາຕົກບໍ່ ເຈົ້າຈັ່ງມາຫະ? ແຂ່ງຝົນມາເລີຍ. ແຂ່ງຝົນມາເລີຍ. ໂດຍ. ປ້າ ບໍ່ເປັນໄຂ້ບໍ່? ວ່າຊິຕັດຫຍ້າໃຫ້ມັນແລ້ວ ຝົນຕົກ. ຝົນຕົກກ່ອນ. ໂດຍ. ບໍ່ແລ້ວຊ້ຳ. ໄປກັບໃຜເດ? ໄປຜູ້ດຽວເຮົາ. ໄປຜູ້ດຽວເຈົ້າ. ໂດຍ. ລູກເຈົ້າເດ? ລູກນີ້ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂອ້ ໂດຍ. ແມ່ເຈົ້າມາແລ້ວບໍ່? ຍັງນາ. ທ່ານໄປນຳບໍ່? ໂດຍ. ເພິ່ງໃດລະຊິໄປນຳເມຍຫະ? ຖ້າຝົນເຊົາຕົກກ່ອນ. ຈັກໜ່ອຍ FC ຖາມແລ້ວຫະ ວ່າເມຍໄປໃສເດ? ໂດຍ. ເອົາມືກ້ອງເປັນເມຍບໍ່? ເມຍບໍ່ມາເທື່ອນີ້. ບໍ່ດອກ. ເອົາບໍ່ເລີຍ? ບໍ່ດອກ. ເມຍບໍ່ມາຈັກເທື່ອແລ້ວ ເອົາມືກ້ອງແລ້ວເປັນເມຍແທນເລີຍເນາະ. ບໍ່ນາ. ເອີຍເນາະ ບໍ່ໄປນຳເມຍພໍເທື່ອ. ໂດຍ. ຍາມໃດແຫຼະເມຍຊິມາ ບໍ່ໄປນຳຫະ? ມື້ອື່ນຄືພຸ້ນແຫຼະໄປ. ເມຍຊິມາຢູ່ບໍ່? ໄດ້ຜົວຝຣັ່ງແລ້ວບໍ່ຈັກກັບເມຍເຈົ້າຫະ. ຈັກມັນນານະ. ມາ ສະບາຍດີ ເວົ້າເບິ່ງ ສະບາຍດີ. ຂ້ອຍລະນີ້ ສົງໄສແລ້ວ ບໍ່ຕິດ ເມຍເຈົ້າຕິດຂ້ອຍ ລູກເຈົ້າ. ສົງໄສຢາກໄດ້ຂ້ອຍເປັນແມ່ແລ້ວລູກເຈົ້າຫະ. ເອົາມາເລີຍ. ບໍ່ນາ. ເຮ້ ນານໆ ມາຫາຂ້ອຍເລີຍ. ເບິ່ງກ້ອງແມ. ສະບາຍດີກ້ອງເບິ່ງ. ມາ ເຮ້ ສະບາຍດີກ້ອງເບິ່ງ. ຫັ້ນ ຫັ້ນ ລູກເຈົ້າຢາກຢູ່ນຳຂ້ອຍເລີຍ. ເອົາເມືອເລີຍເດ້ນີ້ ເອົາເຈົ້າເມືອເລີຍອີກ. ແມ່ ແມ່ ສົງໄສແຫຼະ ວ່າຢາກຢູ່ນຳເຈົ້າແຫຼະຫະ. ຢາກໄດ້ຂ້ອຍເປັນແມ່ແຫຼະຫະ. ດື້ເວີຍ ເນາະ ດື້ເວີຍ ແຕ່ລູກຂ້ອຍ ຢູ່ບໍ່ນຳຂ້ອຍເດ້? ຢູ່ບໍ່? ຢູ່ບໍ່? ແມ່ຢາກຢູ່ນຳເສີຍເນາະ. ເບິ່ງກ້ອງຕິແມ່ ນາງແມ່ ເບິ່ງ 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 ເບິ່ງກ້ອງໄວ້ ນີ້ ເອົາເປັນລູກເລີຍ ເຈົ້າກໍເອົາເປັນຜົວເລີຍ. ຍັງຄິດບໍ່? ຊິເອົາດີບໍ່ ວ່າຊີ້ເດ້ ບ່າວພວງຄິດເດ້ພີ່ນ້ອງ. ລູກເພິ່ນກໍມາຢູ່ນຳແລ້ວນີ້ ແລ້ວແມ່ ຢູ່ພໍ່ ຂະໜາດລູກຍັງໄປແລ້ວ ພໍ່ນີ້ໃຈແຂງແທ້ໆ ພີ່ນ້ອງເອີຍ. ຢູ່ພໍ່ ໂອ້ ຫະລິບໄວ້ ໄດ້ຫະລິບໃໝ່ເວີຍ ໄດ້ຫະລິບໃໝ່ເນາະ ໄດ້ຫະລິບໃໝ່ເວີຍ. ລູກຍັງໃຈອ່ອນ ພໍ່ກໍໃຈແຂງ. ເອົາມານີ້ ມານີ້ໄອ້ ເອົາ ພໍ່ຄືວ່າໃຈອ່ອນຄືລູກເລີຍ. ເຮີ້ຍ ເຮົາເມື່ອຍນາ ເຮົາຄິດຮອດເມຍເຮົາ. ໂອ້ ຄິດຮອດເມຍຈົນເມື່ອຍ. ໂດຍ. ມາແຕ່ລະເທື່ອຍັງວ່າບໍ່ຄິດຮອດຂ້ອຍ ຄິດຮອດແຕ່ເມຍ. ນັ່ງຖ້າມັນມື້ໄປເວັນ ບໍ່ເຫັນມັນມາ. ໂທແລ້ວບໍ່ເລີຍ? ບໍ່ໄດ້ໂທນາ. ບໍ່ໄດ້ໂທອີກ. ໂດຍ. ໂອ້ ໃຫ້ເຍອະໆກ່ອນນະ. ເອົາ ຕອນນີ້ກໍລູກເພິ່ນສອດເນາະ ພີ່ນ້ອງເນາະ. ລູກກໍໄຫ້ເນາະ ເພິ່ນລົ້ມເນາະ ບາງຢາເນາະ. ສະບາຍດີກ້ອງ. ເປັນສັງເດ ຈະລົ້ມບໍ່? ລົ້ມເນາະ. ລົ້ມແຫຼະ. ລົ້ມແລ້ວກໍໄຫ້ ເພິ່ນໄຫ້ເນາະ. ສະບາຍດີກ້ອງເບິ່ງຫະ ສະບາຍດີກ້ອງເບິ່ງ. ສະບາຍດີກ້ອງ. ສະບາຍດີເດີວ່າ. ແນວນີ້ແຫຼະ ລ້ຽງລູກດຽວເນາະ. ໂດຍ ສະບາຍດີເດີ ລຸງປ້າເດີ. ລ້ຽງລູກຜູ້ດຽວພີ່ນ້ອງ ບອກແລ້ວວ່າເອົາຂ້ອຍລ້ຽງຊ່ອຍ. ໄຫ້ແລ້ວບໍ່ມີຄົນອັນນັ້ນລ້ຽງຊ່ອຍ ກໍມັນຍາກແນວນີ້ແຫຼະ. ເອົາລູກ ເອົາ ເຮີ້ຍ ມັນຄິດຮອດແມ່ມັນ. ຄິດຮອດແມ່ຊັ້ງ ຢູ່ນຳຂ້ອຍບາງຢາຍຄິດຮອດ. ແມ່ກໍບໍ່ມາເນາະ. ອໍ ຈະເອ ຈະເອ ລະ ຄິດຮອດແມ່ມັນ ມັນວ່າ. ບໍ່ ໄປນຳຕິ. ຄິດຮອດແມ່ບໍ່? ຄິດຮອດແມ່ບໍ່ເດ? ຄິດຮອດແມ່ບໍ່? ຄິດຮອດແມ່ຂ້ອຍວ່ານະ ຄິດຮອດແມ່ຂ້ອຍວ່າ. ຍາກຕິລ້ຽງລູກຜູ້ດຽວເນາະ. ໂດຍ ໂອ້ ເພິ່ນສໍ້ພີ່ນ້ອງເນາະ. ອຸ້ມເພິ່ນເລາະຫຼິ້ນເນາະ ໃຫ້ເພິ່ນເຊົາສໍ້. ໂອ້ ກາເຟເພິ່ນກໍງາມເດີ ກາເຟເຈົ້າບໍ່ນີ້? ໂດຍ. ກຳລັງຂຶ້ນເນາະ. ໂດຍ ກາເຟເຮົາແລ້ວນີ້ນະ. ມັນຄືວ່າໃບຫຼົ່ນເດ? ມັນເປັນພະຍາດນັ້ນກະ. ກາເຟເປັນພະຍາດ. ໂດຍ. ໂອ້ຍ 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 ຢ່າໃຫ້ນະ ຢ່າໃຫ້ນະ. ບໍ່ງາມປານໃດເນາະ ແຖວນັ້ນຄືວ່າງາມເລີຍ. ແຖວນັ້ນມັນບໍ່ແດດ ມັນມີຮົ່ມຫຼາຍຕົວນັ້ນ. ບໍ່? ໂດຍ. ຫົດແລ້ວນີ້ ບໍ່ໄດ້ຫົດບໍ່? ຝົນຕົກເນາະ. ຝົນຕົກບໍ່ໄດ້ຫົດແລ້ວນັ້ນກະ. ເປັນສັງເດ? ນັ່ງນີ້ ນັ່ງນີ້ ນັ່ງຫຼິ້ນຢູ່ນີ້ເນາະ ນັ່ງຫຼິ້ນນີ້ເນາະ. ເພິ່ນສໍ້ເນາະ ລູກເພິ່ນສໍ້ເດ້ມື້ນີ້. ໄປຈັບໄກ່ເດີ ຈັບໄກ່ເດີ. ນີ້ເພິ່ນເລາະຫຼິ້ນນະ. ເມື່ອຍບໍ່? ໂອ້ຍ ທັງເມື່ອຍທັງຄິດຮອດເມຍ. ໂອ້ຍ ໂອ້ ຄິດຮອດເມຍເລີຍເນາະ. ໂດຍ. ຄິດຮອດເມຍ ພັດວ່າບໍ່ໄດ້ໄປນຳເມຍ. ໂດຍ. ເມຍບໍ່ມາແລ້ວ. ຈັກແລ້ວ ເພິ່ນນັ່ງ ຢ່ານັ່ງເດ້ ເຮົາລ້ຽງລູກຜູ້ດຽວເລີຍ ເນາະ. ໂດຍ. ວ່າແລ້ວລ້ຽງຊ່ອຍ ໃຫ້ລ້ຽງຊ່ອຍກໍບໍ່ໃຫ້ລ້ຽງຊ່ອຍ ລ້ຽງຜູ້ດຽວກໍແນວນີ້ແຫຼະ ມັນເມື່ອຍ. ຢ້ານເຈົ້າບໍ່ໄຫວນາ ຈະລ້ຽງຊ່ອຍ. ໂອ້ ທຳມະດານະຂ້ອຍ. ໂດຍ. ລ້ຽງໄຫວຢູ່ດອກ ສ່ຳເຈົ້າກັບລູກເຈົ້າຫະ. ໂດຍ. ເອົາຊ່ອຍແຫຼະ. ລູກເຮົານີ້ເນາະ ຍາກເດີ ເອົາລູກນີ້ເດີ. ແມ່ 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 ຢ່າຫຼິ້ນຂີ້ຕົມແມ່. ໂພນ ໄປເລີຍລະ ລູກເພິ່ນເລາະເລີຍເນາະ. ຈົບຄລິບສ່ຳນີ້ກ່ອນພີ່ນ້ອງເອີຍ ຝາກກົດໄລກົດແຊໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ.